ເອົາ ເຊັດເປັນຂອງໃຜບາດນີ້ພີ່ນ້ອງເອີຍ? ເຊັດງານຫຍັງກັນອັນນີ້? ເດ້ ເອົ້າ ບໍ່ໄດ້ເງິນ. ຕອກຈັກວ່າແນວໃດ ອ້າຍໆ ນ້ຳກິນເດີ ໂດຍ ຄົນລະຕຸກ ໃຈຫຼາຍ ໂອ້ ມັນຫຼຸດອອກເລີຍເນາະ ບໍ່ໄດ້ເພິ່ນເປັນຮະ ໂດຍ ຖິ້ມເຈົ້າຂອງຖິ້ມເມືອເລີຍເນາະ ຄົນຕ້ອງເຫັນ ຄົນຕ້ອງເຫັນ ຖິ້ມໝົດລົດແລ້ວກະ ໂອ້ ຄືຊິຫຶນນະ ເມື່ອຍ ເຈັດ ແປດ ເກົ້າ ເກົ້າຕົ້ນຄົບຢູ່ພີ່ນ້ອງເອີຍເນາະ. ໃສພໍ່ລາວນອນຢູ່ໃສເນາະພີ່ນ້ອງເນາະ? ຄືວ່າຍັງຄືເກົ່າຢູ່ ຄືບໍ່ມີຜ້າ ຫົ່ມ ນອນແນວໃດ ເຮັດແນວໃດນອນ ຈັກດີອັນນີ້. ຖ້າມານອນກໍຫາຜ້າບັດມາປູອັນນີ້ວ່າເນາະ ເອົາຜ້າບັດມາຂັງໄວ້ຫັ້ນນະ. ໂອ້ຍ ພີ່ນ້ອງເອີຍ ເພິ່ນນອນຢູ່ນີ້ບໍ່ເນາະພີ່ນ້ອງເນາະ ຫຼືແນວໃດ? ເຮືອນນ້ອງນ້ອຍ ພີ່ນ້ອງເອີຍເນາະ. ບ່າວລີວ່າພໍເນາະພີ່ນ້ອງເນາະ ທາງພໍ່ຊ່າງກໍວ່າພໍຢູ່ວ່າຊັ້ນເນາະ. ບລັອກ 500 ກ້ອນ ເທຄານ ພີ່ນ້ອງເອີຍ. ນີ້ເສື້ອລາວນີ້ ເລື່ອງງ່າຍພີ່ນ້ອງເອີຍ ຈັກລາວຕຽມວິທີເຊີໄພເດີພີ່ນ້ອງເດີເນາະ. ເອົາ ພີ່ນ້ອງກໍລອງເດົາມາເບິ່ງເນາະພີ່ນ້ອງເນາະ ເປັນບັ້ງເຂົ້າຫຼາມຫຍັງເນາະພີ່ນ້ອງເນາະ. ບັ້ງເຂົ້າຫຼາມເງິນ ບັ້ງເຂົ້າຫຼາມຄຳ ພີ່ນ້ອງເອີຍເນາະ. ພີ່ນ້ອງວ່າຂ້າງໃນນີ້ມັນຊິເປັນຫຍັງເນາະພີ່ນ້ອງເນາະ. ບັ້ງເຂົ້າຫຼາມຊື້ມາແຕ່ເຊໂປນພຸ້ນແຫຼະພີ່ນ້ອງເອີຍເນາະ ຊື້ມາແຕ່ເຊໂປນພຸ້ນແຫຼະ. ເຈົ້າຮູ້ບໍ່ບັ້ງເຂົ້າຫຼາມຫຍັງແຫຼະ ຊື່ມັນ? ບັ້ງເຂົ້າຫຼາມເຂົ້າກຳ. ຢ່າອຽງຫົວມັນລົງໄດ໋ ບໍ່ໄດ້ໄດ໋ ມັນຊິເຫ່ຍ. ໂອ້ ເອົາເງິນຍັດແທນໄດ໋ ຮະ. ໂອ້ ແມ່ນອີ່ຫຼີບໍ່? ມີຫຍັງນະ? ຍາວແລ້ວ ໂອ້ຍ ໃສລະ ຊ່າງເປັນແທ້ອັນນີ້. ອ້າວ ກໍບັ້ງເຂົ້າຫຼາມເນາະ ແຍະບັ້ງເຂົ້າຫຼາມ ບັ້ງເຂົ້າຫຼາມ ບັດຊິໃຫ້ ບໍ່ໃຫ້ກິນໄດ໋. ໂອ້ ເຢ ອີຫຍັງຫັ້ນນະ? ໂອ້ ຫຶ ບັ້ງເຂົ້າຫຼາມຄືມີເງິນ ໂອ້ ເງິນບໍ່ຫຼືເຈ້ຍ? ຂອບບຸນຂອບຄຸນແມ່ໃຫຍ່ໃຈດີຢູ່ຝັ່ງໄທ ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ພີ່ນ້ອງເອີຍ ລືມເປີດໄມກີ້ນີ້ພີ່ນ້ອງເອີຍ. ເອີຍ ເກີດອຸບັດຕິເຫດເດີພີ່ນ້ອງເດີເນາະ. ກະແນມກິ້ງຄຸລອຍຄຸລອຍອອກ ຈັກວ່າແນວໃດ ອ້າຍໆ ນ້ຳກິນເດີ ໂດຍ ຄົນລະຕຸກ ໃຈຫຼາຍ. ໂອ້ ມັນຫຼຸດອອກເລີຍເນາະ ບໍ່ໄດ້ເພິ່ນເປັນຮະ ໂດຍ ຖິ້ມເຈົ້າຂອງຖິ້ມເມືອເລີຍເນາະ ຄົນຕ້ອງເຫັນ ຄົນຕ້ອງເຫັນ ຖິ້ມໝົດລົດແລ້ວກະ ໂອ້ ຄືຊິຫຶນນະ ເມື່ອຍ. ລົດຕູ້ເນາະ ລູກໝາກກັນສາຍຫຍັງກະໝຸ່ນໝົດພຸ້ນ ກັນໂຄ້ງກັນຫຍັງ ຂີ້ແຕກ. ອັນຕະລາຍເດ້ເນາະອັນນີ້. ໂອ້ ອັນຕະລາຍແທ້ ຫຼາຍສຸດເລີຍນີ້ ມັນດັງມາກ່ອນໜ້ານັ້ນ. ໂດຍ ດັງແລ້ວບໍ່ປ່ຽນເນາະ. ມັນດັງແລ້ວບໍ່ປ່ຽນ ອັນຕະລາຍພີ່ນ້ອງເອີຍ ຕີນໜ້າຊ້ຳ. ກະແນວວ່າມັນຫຼຸດອອກເປັນຕີນແລ້ວກິ້ງອອກ ໂຄໂລຍ ໂຄໂລຍ ໂຄໂລຍໄປແຮງຊິໜັກຫັ້ນນະພີ່ນ້ອງເອີຍ. ລົດກໍຈັກຊິເປັນແນວໃດແຫຼະ. ເອົາ ໂອເຄໄດ້ເດີ ເຮົາກັບກ່ອນບັດນີ້. ໂດຍ ໂດຍ ຂອບໃຈ ຂອບໃຈ. ຄົນຮູ້ໃຈເດ້ພີ່ນ້ອງເອີຍ. ກະແນວວ່າເກີດຫຍັງຂຶ້ນ ປ້າ ຊິບຫາຍເລີຍພີ່ນ້ອງເອີຍ. ໄປແວ່ຫາພໍ່ເຖົ້າ ກີ້ນີ້ກໍບໍ່ເຫັນຊ້ຳພີ່ນ້ອງເອີຍເນາະ. ເຂົາວ່າມື້ແລງໆ ດຽວມື້ແລງຈັ່ງຊິແລ່ນເຂົ້າມາຫາລາວໃໝ່ເນາະພີ່ນ້ອງເນາະ. ດຽວແລ່ນໄປຫານ້ອງນ້ອຍກ່ອນບາດນີ້. ໄປ ໄປ ພີ່ນ້ອງເອີຍ ອັນຕະລາຍ ໃຊ້ລົດໃຊ້ລາງ. ບ່າວນິວກໍໃຊ້ລົດໃຊ້ລາງຢູ່ຄູ່ມື້ ກໍຢ້ານໄດ໋ ຢ້ານແຕ່ແບບນີ້ແຫຼະພີ່ນ້ອງເອີຍ. ມັນເປັນມາແລ້ວ ໂອ້ຍ ພີ່ນ້ອງເນາະ. ແຖມເຮົາໄປແຖວປ່າແຖວດອນນີ້ກໍແຮງກະເຕັກພີ່ນ້ອງເອີຍ. ເຮົາໄປທາງມືດທາງໄກນີ້ ຄືແບບບ່າວນິວແລ່ນໃສ່ໂປນຊະ ລົດມັນເກົ່າແດ່ພີ່ນ້ອງເອີຍເນາະ. ກະອັນຕະລາຍຢູ່ ເຮັດຈັ່ງໃດ ເຮົາກະຂີ່ນີ້ແຫຼະພີ່ນ້ອງເອີຍ ດູໝັ່ນດູເຊັກເອົາເນາະ. ໄປ ໄປ ພີ່ນ້ອງເອີຍ ເບິ່ງໄປເຮືອນນ້ອງນ້ອຍກ່ອນບາດນີ້. ໃຜອັນນີ້ຄືມາໝອບຄັກໝອບແນ່ແທ້? ໂອ້ຍ ໄວລຸ້ນພີ່ນ້ອງເອີຍ. ໄປ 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 ພີ່ນ້ອງເອີຍ ພາພີ່ນ້ອງມາແວ່ເບິ່ງກ່ອນ ກວດເບິ່ງກ່ອນພີ່ນ້ອງເອີຍ. ຍັງເຫຼືອຢູ່ບໍ່ ເປັນແນວໃດ? ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າຕົ້ນຄົບຢູ່ພີ່ນ້ອງເອີຍເນາະ. ໃສພໍ່ລາວນອນຢູ່ໃສເນາະພີ່ນ້ອງເນາະ? ຄືວ່າຍັງຄືເກົ່າຢູ່. ນອນແນວໃດ ເຮັດແນວໃດນອນອັນນີ້ພີ່ນ້ອງເອີຍ? ຄືວ່າບໍ່ໄດ້ມີຫຍັງເລີຍ. ໂຕ ແມ່ນຢູ່ບໍ່ລາວມານອນນີ້ພີ່ນ້ອງເອີຍ? ມັນມີຄົນມານອນຢູ່ບໍ່ລະພີ່ນ້ອງເອີຍເນາະ? ລາວວ່າພໍ່ລາວມານອນ ນອນແບບນີ້ເລີຍຊັ້ນບໍ? ຄືບໍ່ມີຜ້າຫົ່ມໝອງຈັກດີ້ອັນນີ້. ຖ້າມານອນກໍຫາຜ້າບັດມາປູອັນນີ້ວ່າເນາະ ເອົາຜ້າບັດມາຂັງໄວ້ຫັ້ນນະ. ໂອ້ຍ ພີ່ນ້ອງເອີຍ ເພິ່ນນອນຢູ່ນີ້ບໍ່ເນາະພີ່ນ້ອງເນາະ ຫຼືແນວໃດ? ກະແນວວ່ານອນສະພາບນີ້ເລີຍກໍຊິໄດ້ບໍ່ເນາະພີ່ນ້ອງເນາະ? ທາງພໍ່ນ້ອງນ້ອຍເດີພີ່ນ້ອງເອີຍ ມາກວດເບິ່ງບລັອກເບິ່ງແບັກໃຫ້ນ້ອງນ້ອຍກ່ອນພີ່ນ້ອງເອີຍ. ນີ້ແຫຼະບລັອກກໍໄດ້ ບລັອກເຮືອນນ້ອງນ້ອຍພີ່ນ້ອງເອີຍເນາະ. ບ່າວລີວ່າພໍເນາະພີ່ນ້ອງເນາະ ທາງພໍ່ຊ່າງກໍວ່າພໍຢູ່ວ່າຊັ້ນເນາະ. ບລັອກ 500 ກ້ອນເທຄານພີ່ນ້ອງເອີຍ. ນີ້ເສື້ອລາວນີ້ ຈັກລາວໄປໃສ? ລາວມາເຝົ້າຢູ່ນີ້ບໍ່ ຫຼືລາວໄປນອນຖຽງນັ້ນບໍ່ພີ່ນ້ອງ ຫຼືແນວໃດເນາະ? ບ່າວນິວຄິດວ່າລາວບໍ່ໄດ້ນອນດອກຖຽງນີ້ ເພາະວ່າຄືບໍ່ມີຫຍັງເລີຍຫັ້ນນະ. ເນາະພີ່ນ້ອງເອີຍ ບລັອກນ້ອງນ້ອຍເຮົາພີ່ນ້ອງເອີຍ ເຂົ້າມາເບິ່ງກ່ອນ ເຂົ້າມາຊອມເບິ່ງພີ່ນ້ອງເອີຍເນາະ ຢ້ານມັນເສຍ. ເບິ່ງໄປນີ້ກໍຄືບໍ່ເສຍດອກພີ່ນ້ອງເອີຍເນາະ. ຄະແນນເຂົາລັກ ເຂົາກໍຊິບໍ່ລັກເອົາດຳກ້ອນສອງກ້ອນດອກ ເຂົາກໍໜ້າຈະລັກເອົາໄປໝົດພຸ້ນແຫຼະເນາະພີ່ນ້ອງເນາະ. ຫາກບລັອກດີໄດ໋ພີ່ນ້ອງເອີຍເນາະ ຄັກໆ. ເສົາກໍຍັງເຫຼືອປົກກະຕິພີ່ນ້ອງເອີຍເນາະ. ມາກວດກາເບິ່ງພີ່ນ້ອງເອີຍ ມາຢາມເບິ່ງຫັ້ນແຫຼະພີ່ນ້ອງເອີຍເນາະ. ບາດນີ້ກໍໄດ້ກະເທີນໄດ້ກາຍມາແລ້ວ ຂີ່ລົດເຂົ້າມາເບິ່ງ. ໄປໆ ຊະພີ່ນ້ອງເອີຍ ເຂົ້າໄປໃນເຮືອນເພິ່ນພຸ້ນແຫຼະເນາະພີ່ນ້ອງເນາະ. ໂດຍໆ ໄປພີ່ນ້ອງເອີຍ ຮອດເຮືອນຮອດຊານນ້ອງນ້ອຍແລ້ວບາດນີ້ພີ່ນ້ອງເອີຍ. ມື້ນີ້ກໍຂີ່ຫຼົບໄປຫຼົບມາພີ່ນ້ອງເອີຍ. ຢ້ຽມຢາມກ່ອນພີ່ນ້ອງເອີຍເນາະ. ມື້ນີ້ກໍມີຢູ່ພີ່ນ້ອງເອີຍເນາະ ມີແນວເຊີໄພຣສ໌ຢູ່ເດີພີ່ນ້ອງເດີເນາະ. ນີ້ແຫຼະພີ່ນ້ອງເອີຍ ມີແນວເຊີໄພຣສ໌ຢູ່ພີ່ນ້ອງເອີຍ ເປັນບັ້ງເຂົ້າຫຼາມມໍລະນະເດີພີ່ນ້ອງເດີເນາະ. ບັ້ງເຂົ້າຫຼາມ ບັ້ງເຂົ້າຫຼາມເງິນ ບັ້ງເຂົ້າຫຼາມຄຳພີ່ນ້ອງເອີຍເນາະ. ນີ້ແຫຼະ ບ່າວນິວກໍເຜື່ອຊິຫາວິທີໄດ້ກໍບໍ່ແມ່ນເລື່ອງງ່າຍພີ່ນ້ອງເອີຍ. ຕຽມວິທີເຊີໄພຣສ໌ເດີພີ່ນ້ອງເດີເນາະ. ເອົາ ພີ່ນ້ອງກໍລອງເດົາມາເບິ່ງເນາະພີ່ນ້ອງເນາະ ເປັນບັ້ງເຂົ້າຫຼາມຫຍັງເນາະພີ່ນ້ອງເນາະ. ບັ້ງເຂົ້າຫຼາມເງິນ ບັ້ງເຂົ້າຫຼາມຄຳພີ່ນ້ອງເອີຍເນາະ. ພີ່ນ້ອງວ່າຂ້າງໃນນີ້ມັນຊິເປັນຫຍັງເນາະພີ່ນ້ອງເນາະ. ບັ້ງເຂົ້າຫຼາມຊື້ມາແຕ່ເຊໂປນພຸ້ນແຫຼະພີ່ນ້ອງເອີຍເນາະ ຊື້ມາແຕ່ເຊໂປນພຸ້ນແຫຼະເນາະ. ແຕ່ບ່າວນິວກໍຄິດຄົ້ນມາໄດ້ຈັ່ງໃດກໍບໍ່ຮູ້ພີ່ນ້ອງເອີຍ ມາເປັນບັ້ງເຂົ້າຫຼາມເງິນ ບັ້ງເຂົ້າຫຼາມຄຳ ພີ່ນ້ອງເອີຍ. ໄປພີ່ນ້ອງເອີຍ ເວົ້າຍາວ ຍາວຍືດພີ່ນ້ອງເອີຍເນາະ. ໄປ ເຂົ້າໄປຫານ້ອງເພິ່ນເລີຍພີ່ນ້ອງເອີຍ. ເປັນບັ້ງເຂົ້າຫຼາມເງິນ ບັ້ງເຂົ້າຫຼາມຄຳວ່າຊັ້ນ. ໂດຍໆ ໄປພີ່ນ້ອງເອີຍ ເນາະ ໃຫ້ພີ່ນ້ອງເດົາມາເບິ່ງພີ່ນ້ອງເອີຍ. ເຈົ້າ ສະບາຍດີບ່າວໄລ. ໃສຄືໄດ້ເງິນກໍ່ຄັກແທ້ກໍ່ແນ່ແທ້ນະ? ໂອ້ຍ ເພິ່ນຜູກແຂນໃຫ້ມື້ເຊົ້ານີ້. ໃຜຜູກໃຫ້ນະ? ໂອ້ ນ້ອງອຶ່ງນ້ອງຕັນເພິ່ນ. ໂອ້ ເຮົາກໍໄດ້ຄືກັນ ເຮົາກໍບໍ່ນ້ອຍໜ້າໃດ. ໃສນີ້? ໂອ້ ຄັກ ໄດ້ໃຜຜູກແຂນໄດ້. ມາແຕ່ໃສນະ? ໂອ້ ເຈົ້າເດົາເບິ່ງດູ ບັ້ງເຂົ້າຫຼາມຫຍັງອັນນີ້? ເຂົ້າກຳ. ເຮີ້ຍ ນີ້ບໍ່ເຂົ້າຫຼາມນີ້? ບໍ່ແລ້ວ ບໍ່ໃຫ້ກິນເລີຍ ຈັກໜ້ອຍພຸ້ນແຫຼະ ໄດ້ເວລາພຸ້ນແຫຼະ. ໂອ້ຍ ກໍກິນມັນກໍໄດ້ເວລາແລ້ວເດ້ນີ້. ຫຍັງ? ບັ້ງເຂົ້າຫຼາມຊື້ມາແຕ່ເມືອງເຊໂປນຜູ້ໃດ. ຊື້ຕອນໃດ? ເອົ້າ ເຈົ້າເປັນຜູ້ຊື້. ແມ່ນບໍ່? ມັນຫຼົງເຫຼືອໃນລົດມາ. ມັນບໍ່ບູດແລ້ວບໍ່ເນາະ? ບໍ່ບູດໃດ. ເອົາ ຢູ່ນຳກັນກ່ອນເດີ ຢ່າເພິ່ງເມືອ ພີ່ນ້ອງເອີຍ ບໍ່ເພິ່ງເມືອໃດ. ຖ້າກິນບັ້ງເຂົ້າຫຼາມກ່ອນ. ເອົາ ເນາະ ພີ່ນ້ອງເອີຍ. ອໍ ກຳລັງເຊົານີ້. ເຈົ້າຮູ້ບໍ່ບັ້ງເຂົ້າຫຼາມຫຍັງແຫຼະນີ້ ຊື່ມັນ? ບັ້ງເຂົ້າຫຼາມເຂົ້າກຳ. ຢ່າອຽງຫົວມັນລົງໄດ໋ ບໍ່ໄດ້ໄດ໋ ມັນຊິເຫ່ຍ. ໂອ້ ເອົາເງິນຍັດແຂນໄດ້. ຮະ ໂອ້ ແມ່ນອີ່ຫຼີບໍ່? ມີຫຍັງນະ? ຍາວແລ້ວ. ໂອ້ຍ ໃສລະ? ຊ່າງເປັນແທ້ອັນນີ້. ອ້າວ ກໍບັ້ງເຂົ້າຫຼາມເນາະ ແຍະບັ້ງເຂົ້າຫຼາມ ບັ້ງເຂົ້າຫຼາມ ບັດຊິໃຫ້ ບໍ່ໃຫ້ກິນໄດ໋. ບໍ່ໃຫ້ກິນນະເມືອ ກິນວ່າໃຫ້ກິນເນາະ. ກິນນີ້ວ່າຢູ່ຖ້າກິນບັ້ງເຂົ້າຫຼາມ ກໍໃຫ້ມັນໄດ້ 8-9 ນາທີກ່ອນກວ່າອັນນີ້. ໂອ້ ກິນບັ້ງເຂົ້າຫຼາມກໍຮອດພຸ້ນບໍ່? ໂອ້ ເອົາເນາະ ບ່າວຕູນ ກິນບໍ່ບັ້ງເຂົ້າຫຼາມ? ອີຫຍັງຫັ້ນນະ ເປັນຫຍັງບໍ່? ໃສ່ ຕາຍ ເຮັດຫຍັງກັນຫັ້ນນະ? ເກົາຫຼັງບໍ່ໄດ້ເຖິງໃດ. ເກົາບໍ່ເຖິງບໍ່? ເຂົາວ່າ ໂອ້ ຕາຍໄປ ຕາຍ ຕາຍປານນີ້ ຕາຍ. ໜ້າຊິເອົາໃຫ້ ມັນແທງມືໄປ. ເຊັດ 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 ເອົາມາຂຽວເບິດ. ກັນຫຍັງ? ສະບາຍດີ ສະບາຍດີ. ໂດຍ ໂດຍ ໃຊ້ບັ້ງດຽວບໍ່ເຂົ້າຫຼາມ? ໂອ້ ມາມື້ນີ້ມາຊື້ບັ້ງເຂົ້າຫຼາມເຂົ້າກຳ ອີຫຍັງເກາະ? ມາຮອດແລ້ວ ບັ້ງເຂົ້າຫຼາມເຂົ້າກຳ ເຖິງຊິດຳຊິ ແດງ ເຖິງຊິດຳຊິແດງກະຫຍັງເກາະ? ຮ້ອງດູເບິ່ງດູ. ບໍ່ເປັນນະ. ເບິ່ງບາດໜຶ່ງເອົາ. ເປັນ ຢຸດເສຍໃຈເຖີດນ້ອງ ນ້ຳຕານ້ອງ. ຊາດ ຊາດ ພີ່ນ້ອງເອີຍ. ໄດ້ແຕ່ເທົ່ານີ້. ລືມໄປແລ້ວເພງບັ້ງເຂົ້າຫຼາມຕະກີ້ນີ້. ເອົາເບິ່ງດູ ບັ້ງເຂົ້າຫຼາມເຂົ້າກຳຫັ້ນນະ. ໂອ້ ແມ່ນ ເກືອບສຸດພຸ້ນແຫຼະ. ລອງເບິ່ງ. ອີຫຍັງອະ ຂຶ້ນຕົ້ນແນວໃດ? ໂອ້ ຂຶ້ນຕົ້ນ ຂຶ້ນຕົ້ນແນວໃດ? ເອົາໂທນ ຈັບ ຈັບບໍ່? ອ້າວ ເຈົ້າເຮັດໄດ້ເອົາ ຂຶ້ນຕົ້ນເຮັດໄດ້ ຂຶ້ນຕົ້ນ ຈັບແລ້ວມັນຊິຕົກເນາະ. ຖືກບໍ່? ຂຶ້ນຕົ້ນບໍ່? ຂຶ້ນຕົ້ນແນວໃດ? ຂຶ້ນຕົ້ນ ຕົ້ນໄມ້ບໍ່? ຂຶ້ນຕົ້ນກໍຈັບ. ຈັບ ຈັບຫຍັງ? ເອົາ ເຈົ້າບໍ່ຈັບ ເຈົ້າກໍຕົກຕາຍ. ບໍ່ຈັບ ຂຶ້ນຕົ້ນ ເອົ້າ ກົກ ກົກໄມ້ເອັນບໍ່? ກົກໄມ້ເອັນ. ໂອ້ຍ ຂຶ້ນເບິ່ງເຈົ້າແນວໃດ ເຈົ້າກໍຈັບຄືເກົ່າ. ເອັນເຈົ້າກໍຕ້ອງຈັບ. ຢ່າຖຽງນະ. ໂອ້ ລອງແມ່ ຢ່າຖຽງນະ. ນີ້ ແມ່ ໃສ່ເບິ່ງ ເຮັດເບິ່ງ. ເອົາໄປ ເອົາແມ່ນະ. ມັນບໍ່ແມ່ນຕົ້ນ. ມັນບໍ່ ໂອ້ຍ ລັກຫົວ. ບໍ່ຈັບ ບໍ່ຈັບ. ໂອ້ຍ ນີ້ຂຶ້ນໄມ້ກົກຂີ້ດານີ້. ບໍ່ຈັບ ມັນບໍ່ໄດ້ເລື່ອງເນາະ. ໃສ່ລອງເບິ່ງດູຫະ ບໍ່ລະ ບໍ່ອັນນັ້ນ ຍາວນີ້ ນີ້ ນີ້ ແງ່ມມັນນະ. ເຈົ້າບໍ່ຈັບກໍໄດ້ຫະ. ບໍ່ເກັ່ງ ບໍ່ຂຶ້ນຕົ້ນມັນຈັບເອົາ. ໝັ້ນໃຈຕົວນີ້ໂລດ ລະດັບແລກ. ໃຊ່ບໍ່ ເທື່ອນີ້ມັນຊິໄດ້ກິນເນາະ. ໄປເດ້ນີ້ເນາະ. ໄປແຫຼະ ນອກພຸ້ນເດ້ ນອກພຸ້ນເດ້ນີ້. ສອງຄລິບໜຶ່ງ ສອງຄລິບໜຶ່ງ. ໃຊ້ອັນຊີ້ນເນື້ອຍັງຢູ່ບໍ່? ໂຍ ໂຍ ຕໍ່ເຮັດ ກິນຊ້າງກໍບໍ່ເຫຼືອ ກິນເສືອກໍບໍ່ອີ່ມ. ກິນເສືອຍັງບໍ່ອີ່ມ ຊ້າງກໍບໍ່ເຫຼືອ. ຂະໜາດຊ້າງຍັງບໍ່ ຍັງບໍ່ເຫຼືອເລີຍຕິ. ບໍ່ເຫຼືອ. ນັບເສືອຕິ ເສືອເນາະ ມັນຊິໄປອີ່ມ. ພໍໄດ້ເດີພີ່ນ້ອງ. ໂດຍ ສະບາຍດີ. ກໍດີບັ້ງດຽວເນາະເຮີ້ຍ. ໃຊ້ຜູກແຂນຍັງເຫັນນ້ອງນ້ອຍນະ. ວ່າຕຸນ ລາວວ່າລາວຢາກໃຫ້ຂ້ອຍຜູກໃຫ້ ແກະຜູກໃຫ້. ເອົາ ບ່າວວັດໄຊໄປໃສລະ ເມືອລະ? ໄປຫານ້ອງ ນ້ອງອັນນັ້ນ ນ້ອງ ສາຍຟ້າ. ແມ່ນ ນ້ອງສາຍຟ້າ. ນ້ອງຕັນຝາກມາຜູກໃຫ້. ໂອ້ ຂອບໃຈຫຼາຍໆເດີຊະ. ໂອ້ ຮູ້ຄວາມເດ້ ສອງເອື້ອຍນ້ອງເພິ່ນເນາະ. ແມ່ນ. ໄປຮອດມາ ບ່າວນິວເຮົາຊິຜູກແຂນໃຫ້ວ່າຊັ້ນ. ມາມື້ນີ້ມາຊື້ບັ້ງເຂົ້າຫຼາມເຂົ້າກຳ. ມາມື້ນີ້ ບໍ່ຢ້ານຜີດອກເດີ. ມາມື້ນີ້ ມາມື້ນີ້ບໍ່ຢ້ານຜີດອກເດີ. ດຶງ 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 ເຈີຢາກພໍ້ມາ ຈຶດ ຈຶດ ມັນວ່າບາດນີ້ ມ່ວນແລ້ວບາດນີ້. ເອົານີ້ ກິນບໍ່? ເອົາ ກິນ ແກະ ກິນໄດ້ນະ ແກະກິນ. ວ່າໝາກຂະຫຼາມນີ້ຄືຂ້ຽວແທ້. ໝາກຂະຫຼາມ ຄືຊິບໍ່ມີຊີວິດຊີວາ. ທຸບ ທຸບ ບໍ່ ບີບກ່ອນ ບີບເຂົ້ານັ້ນ ບີບໃຫ້ມັນ ບີບມັນແຕກ ເອີ ເລີຍຈີກເອົາບາດນີ້. ບີບ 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 ແຕກສີໂລດ. ໂອ້ ເຢ ອີຫຍັງຫັ້ນນະ? ໂອ້ ຫຶ ບັກຂະຫຼາມຄືມີເງິນ ເງິນບໍ່ຫຼືເຈ້ຍ? ໃຊ່ ເອົາເຂົ້າໄດ້ຢູ່ນີ້ຕິ. ເພິ່ນລືມບໍ່? ອ້າໂທ້ ຂ້ອຍໄດ້ຊື້ບັກຂະຫຼາມນີ້ນະມາ ບໍ່ໄດ້ເດ້ເນາະ. ເອົາ ຂ້ອຍຊື້ ດຽວອ້າຍຊື້ ຢ້ານເປັນຂອງເຮົາບໍ່ໄດ້. ຂອງເຈົ້າໃຫ້ຂ້ອຍຊື້. ເອີ ເອົາ ນ້ອງນິວວ່າຂ້ອຍຊື້. ເອີ ເອົາ ເອົາ ເຊັດເປັນຂອງໃຜບາດນີ້ພີ່ນ້ອງເອີຍ? ເຊັດງານຫຍັງກັນອັນນີ້? ເດ້ ເອົ້າ ບໍ່ໄດ້ເງິນ. ແມ່ນຫຍັງນະ? ເອີ ບໍ່ ມັນ ກິນ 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 ປະຢັດສຸດເດ້. ຊື້ຮ້ານໃດເນາະ? ຮະ? ຊື້ຮ້ານໃດຄືໄດ້ ເຊໂປນນາຍເອີຍ. ຮ້ານໃດບອກອ້າຍແດ່. ຮ້ານໃດບໍ່ໄດ້? ບໍ່ ບໍ່ ມັນບໍ່ຈື່. ເອົາເລີຍ ຊື້ຕາມທາງ. ດວງດີແທ້ວ່າ ຊື້ບັ້ງເຂົ້າຫຼາມແຖມເງິນມານຳ ເນາະ. ເງິນເທົ່າໃດນະ? ເບິ່ງດູ. ເທົ່າໃດເນາະ? ບໍ່ເປັນນັບເງິນບາດ. ນັບເບິ່ງເງິນນະ ຈັບກ່ອນ ບັ້ງເຂົ້າຫຼາມນະ. ເບິ່ງມີຊື່ຢູ່ເວີຍ ຊື່ຮ້ານນະ. ເບິ່ງບັ້ງເຂົ້າຫຼາມນະ ຄາບໄວ້ນີ້. ເອີ ເອີ ພີ່ນ້ອງເອີຍ ເທົ່າໃດ? ຫຶ ໃບ 1000 ບາດພຸ້ນ. ປາດ ແຕ່ບໍ່ໃສ່ຍັງບໍ່ຮູ້ຢູ່. ເອົາບັ້ງເຂົ້າຫຼາມອັດປາກແລ້ວ. ເອີຍ ຍັງອັດຄືເກົ່າ. ກິນນຳ. ເອີ ໜ້າຫືຍຶດ. ໂອ້ ຂ້ອຍຊິກ້າກິນນຳຕໍ່ບາດນີ້. ຍອມນະຂ້ອຍ. ເອົາອອກກວ່ານະ. ອອກກາ. ບໍ່ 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 ທຳລາຍຫືຍືດມາໃຫ້ຂ້ອຍ. ຢ່າຕິດໂລກສັດເນາະ. ເອີ ຢ່າຕິດໂລກສັດ. ຄືໂຕນີ້ ເອີ ຄືໂຕນີ້. ໂອ້ ດີກວ່ານະ. ເຈັບກະເພາະເດ້ປານນີ້. ນັບເບິ່ງດູ ນັບເບິ່ງດູ ໂຕໃດລະ ເງິນໃດນະ ແມ່ນຢູ່ບໍ່? ນັບເບິ່ງດູເງິນນະ. ຮະ? ເງິນໄດ້ເຫີຍ. ພວກເຂົາ ຫຶ ປະເອົາກ່ອນໃນປາກນະ. ຕາບອຍວ່າອົມເນາະ. ເອີ ກໍໃຫ້ເອົາອອກແລ້ວບັດນີ້ນະ. ໂອ້ 400 ໂອ້ຍ ເງາະ ບໍ່ເປັນ ບໍ່ເຄີຍໃຊ້ເງິນບາດເນາະ. ບໍ່ເຄີຍໃຊ້ເງິນບາດ. 1450 ບາດ. 400 ໂອ້ຍ ແມ່ນບໍ່? ເຈົ້າ ເປັນເງິນເຊີໄພນ້ອງນ້ອຍເພິ່ນເດີພີ່ນ້ອງເດີເນາະ ເພື່ອຊິເອົາເຂົ້າໃສ່ບັ້ງເຂົ້າຫຼາມນະ ບໍ່ແມ່ນງ່າຍ ຈົກໜ້າຈົກຫຼັງຢູ່. ບໍ່ ໝູ່ກໍຊ່າງເຮັດດີ ນ້ອງໝູ່ກໍຄືວ່າເງິນຢູ່ໃກ້ອັນພວກກົ້ນບັ້ງເຂົ້າຫຼາມພຸ້ນ. ເອົາເຂົ້າໄດ້ຈັ່ງໃດຕິ? ເອີ ເຮີ້ຍ ໝູ່ເກົ່າເຖິງເວີຍ. ບໍ່ ມັນກໍບໍ່ເຖິງແຫຼະ ມັນກາງຫຼັງພຸ້ນເນາະ. ນີ້ອ້າຍ ນີ້ ນີ້ ເບິ່ງນີ້ ຈັບຫາແດ່ອ້າຍ. ຂ້ອຍກໍໄດ້ ໃສ ຢູ່ບ່ອນໃດແຫຼະ ເຮົາຊິບອກນີ້ ຢູ່ບ່ອນໃດ? ບໍ່ເຖິງອ້າຍນະ. ບ່ອນໃດແຫຼະ ບ່ອນນີ້? ບໍ່ ບໍ່ ບ່ອນໃສ? ນີ້ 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 ບ່ອນນີ້. ເອີ ນີ້ ມັນຢູ່ບ່ອນນີ້ແມ່ນບໍ່? ມືເຮົາຄືເຖິງຊະ? ຈັກແລ້ວ ຮະ ເສື້ອໃຫ້ມັນຮັດ. ນີ້ ນີ້ ບໍ່ ເປັນນຳເສື້ອ ເຈົ້າເບິ່ງເສື້ອໃຫ້ນີ້. ນີ້ ຫັ້ນ ເຖິງເລີຍເດ້. ເຖິງຢູ່ໃດ ບໍ່ເຖິງ. ມັນເກົ່າບໍ່ໄດ້ ບໍ່ໄດ້ອ້າຍນະ. ບໍ່ໄດ້ບໍ່? ແມ່ນ ເກົ່າຢູ່ເທິງນີ້ ມີແຕ່ໃຫ້ເມຍເກົ່າໃຫ້. ເອີ ໂອ້ຍ ຖູຈະເຊົາຜູ້ຂ້ອຍນະ. ສະໝອຍ ສະໝອຍເມຍໜ້ອຍເນາະ. ເສື້ອບໍ່ເຖິງ. ເອີ ເມຍຈັບເມຍໄຫວ້ເດ້. ເອີ ແລ້ວ ໄປ ມາຖືກັນເດີ ດີໃຈນຳເດີ ເງິນຍັງນະ ເດີນ້ອງເດີ. ກະເປັນເງິນ ຫຍັບເຂົ້າໃກ້ໆກັນແດ່ອ້າຍເອີຍ. ເອີ ຊິໄດ້ມີສົມທົບນຳຈັກ ເອີ ເພື່ອເພິ່ນ ຜູ້ໃຫຍ່ເພິ່ນເບິ່ງໄດ້ຢາກສົມທົບນຳ. ໂດຍ ກະເປັນເງິນສົມທົບທຶນເນາະ ທັງແມ່ເພິ່ນສົມທົບມາເອງດ້ວຍຕົນເອງເລີຍເນາະ. ກະບ່າວນິວກໍຍັງບໍ່ໄດ້ເປີດສົມທົບຊ້ຳເນາະພີ່ນ້ອງເນາະ ແຕ່ວ່າແມ່ເພິ່ນສົມທົບມາເລີຍເນາະພີ່ນ້ອງເນາະ ເປັນຈຳນວນເງິນ 1000 ບາດ ສົມທົບຍົກເສົາເນາະ ແລ້ວກະຈຳນວນ 500 ບາດນັ້ນ ກະຫັກຄ່າທຳນຽມອອກ ຍັງເຫຼືອ 450 ບາດເນາະ. ກະເປັນເງິນສ່ວນທີ່ຊື້ກະຖັງນ້ຳໃນຫ້ອງນ້ຳເດີນາງເດີ. ໂດຍ ມື້ອື່ນຈັ່ງຊິຊື້ມາໃຫ້ເດີ. ໂດຍ ໂດຍ ເອີ ກະເປັນເງິນຢູ່ຈຳນວນ 1450 ບາດເດີພີ່ນ້ອງເດີເນາະ. ໂດຍ ຕົກເປັນເງິນກີບເຮົາກະເທົ່າໃດອ້າຍ? ກໍຈັ່ງວ່າ ຈັ່ງວ່າເນາະ ດຽວໄປແລກມາກ່ອນເນາະ. 1,000 ມັນໄດ້ເທົ່າໃດມື້ນີ້? 1,400 ບໍ່? ເດດເຮົາມັນ 1,400 ຊະ ໄດ້ຢູ່ປະມານ 900,000 ປາຍ. ໂດຍ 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 ມັນອີງຕາມເດ້ ອີງຕາມເຣດເນາະ ນີ້ມີແຕ່ເຮົາໄປລຽກແລກເອົາຢູ່ຮ້ານແລ້ວຈັ່ງວ່າກັນ. ມັນກາຣັນຕີບໍ່ໄດ້. ໂດຍ ມັນບໍ່ຕາຍຕົວນະ. ໂດຍ ໂດຍ ເຈົ້າມື້ນີ້ ໄລ່ໄປງ່າຍໆກໍຄື 1,500 ໄດ້ຢູ່ຮ້ານເດ້. ໂດຍ ຫາກມີແຕ່ເອົາ ອ້າຍຊິເອົາໄປແລກຢູ່ຮ້ານ ເປັນເງິນກີບເທົ່າໃດຈັ່ງວ່າກັນ. ເອົາມາ ດີໃຈນຳເດີ. ດີໃຈນຳເດີ. ໂດຍ ໂດຍ ຖືວ່ານຳຮ່ອງເລີຍເດ້ນີ້ເນາະ ການຍົກເສົານີ້ເນາະ ຖືວ່າ ແມ່ນ ຖືວ່າເອົາ ມື້ນີ້ກະສົມທົບຍົກເສົາເລີຍຊະເນາະ ມີມາແລ້ວ 1,000 ບາດເດີພີ່ນ້ອງເດີ ຄ່າຍົກເສົາ ຫຼືວ່າຄ່າສ້າງນັ້ນລະ ມີມາແລ້ວ 1,000 ບາດ ກະ ໂອ້ຍເນາະ ຂ່າວດີນີ້ກໍມາໄວຂະໜາດ ຫາແຕ່ລົງຄລິບໄປມື້ກີ້ນີ້ ກະຖືວ່າໄດ້ຍິນຂ່າວດີມາໄວຂະໜາດ ປານສາຍຟ້າແລບພີ່ນ້ອງເອີຍເນາະ. ທາງເຮົາຊິມີຢູ່ບໍ່ເດບາດ? ກັບ ກັບບຸນຮອດຈອດເຖິງກັບອີ່ຫຼ້າເພິ່ນກໍຄົງຊິໄດ້ ຄົງຊິຮ່ວມງານກັນຄືເກົ່າເນາະ. ມີ 1,000 ເດີ. ມາໃໝ່ 1,000 ບໍ່? ບໍ່ ອັນເກົ່າຊີ້ນະ. ໂອ້ ຍັງຢູ່ເນາະ. ໄດ້ຢູ່ເດ້ສອງຕົ້ນ. ບໍ່ຮອດ ບໍ່ຮອດພັນ ພັນຈັກເທື່ອມີ 600,000. ໂດຍ. ໂດຍ ໂດຍ ໂດຍ. ກະໂອເຄເນາະພີ່ນ້ອງເນາະ ເງິນສົມທົບກະໄລ່ງ່າຍໆກະ 1,000 ເນາະ. ແມ່ນ. ມີ 1,000. ໄປທາງອ້າຍອອກກ່ອນບາດນີ້. ເຈົ້າ ເຈົ້າ ກະໂອເຄແຫຼະພີ່ນ້ອງເອີຍເນາະ ທ່ານໃດຢາກໃຈບຸນເນາະພີ່ນ້ອງເນາະ ເຂົ້າທາງຊ່ອງທາງໃດກໍໄດ້ ບ່າວນິວ ບ່າວຍາວ ບ່າວຕູນ ບ່າວໄລ ຫຼືວ່າທີມງານ ກໍໄດ້ໝົດເດີພີ່ນ້ອງເດີເນາະ. ສ້າງຄວາມຝັນໃຫ້ນ້ອງນ້ອຍເປັນຈິງເນາະພີ່ນ້ອງເນາະ. ກະນີ້ແຫຼະ ມາແລ້ວ 1,000 ບາດເດີພີ່ນ້ອງເດີເນາະ. ໂຕ ພີ່ນ້ອງເອີຍ ໄປເດີນທາງອອກໄປທາງໃດອ້າຍ? ອອກໄປນອກພຸ້ນແຫຼະ ລົງຄລິບກ່ອນ. ເພາະວ່າມັນບໍ່ມີຫຍັງເລີຍພີ່ນ້ອງເອີຍ. ໂດຍ. ຄືວ່າຈັ່ງໃດເນາະ ມັນເບິດວຽກເຮົາແຫຼະ. ໂດຍ. ບໍ່ ມື້ກີ້ນີ້ອ້າຍເຂົ້າໄປເບິ່ງບລັອກເຈົ້າກັບອັນໃດເຈົ້າ ຄືວ່າບໍ່ມີອັນຫຍັງປູນອນໃຫ້ລາວເລີຍພໍ່ກະ? ບໍ່ ມີແຕ່ເສື່ອກັບອັນນັ້ນແຫຼະ ຜ້າຫົ່ມ ຜ້າຫົ່ມ ຜ້າຫົ່ມມາລາວໄປມ້ຽນຢູ່ພີ້ ລາວມາລາວໄປມ້ຽນຢູ່ພີ້. ນອນແບບໂລ່ງໆເລີຍເນາະ. ໂດຍ. ອ້າຍເຂົ້າໄປເບິ່ງແລ້ວ ມື້ກີ້ນີ້ອ້າຍເຂົ້າໄປຢາມເບິ່ງ. ໂດຍ. ຕັດຜົມ. ເມືອຕັດຜົມບໍ່? ຈະເອ ບ່າວໄລ ຈັບກ່ອນ. ໂດຍ. ເອົາ ເອົາ ເດີນທາງເນາະພີ່ນ້ອງເນາະ ໄປ ເດີນທາງ. ສະບາຍດີເດີພີ່ນ້ອງເດີ. ໂອ້ຍເນາະ ຮັກແພງກັນປານໝາກຂ້ອງມູນໝ້າຍ. ເຈົ້າ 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 ເດີນທາງກ່ອນ. ດຽວອອກຕາມຫຼັງ. ພີ່ນ້ອງເອີຍເນາະ ໄປໝົດແລ້ວບາດນີ້. ເປັນໃດ? ດີໃຈບໍ່? ດີໃຈ. ໄປມານັ່ງຢູ່ພີ້ແຫຼະ ຢູ່ສາດພີ້ມາ ດຽວຊິລົມນຳຈັກເລັກຈັກໜ້ອຍເນາະ. ກະໂອເຄພີ່ນ້ອງເອີຍ ມີເງິນສົມທົບມາແລ້ວເດີພີ່ນ້ອງເດີ. ຮະ. ໃສ ເພິ່ນໄປທາງໃດມາທາງໃດຫັ້ນນະ? ໄປ ຕໍ່ພີ່ນ້ອງເອີຍ ຊຶບ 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 ເຈົ້າມານັ່ງເບື້ອງພີ້ນ້ອຍ ອ້າຍຊິນັ່ງເບື້ອງເທິງ. ໂອເຄ ຊຶບ ຈະພໍດີເປະ. ຕົ້ມໝອນຜູ້ໃດນອນນ້ຳລາຍເຫີຍໃສ່ນີ້? ເຂົາໄລ່ເຂົາບໍ່ຕູນ. ໂອ້ ນ້ຳລາຍເຫີຍໃສ່ພ້ອມອັນນີ້. ເອົາ ພີ່ນ້ອງເອີຍ ທັກທາຍສະບາຍດີເດີພີ່ນ້ອງເດີເນາະ. ກະເປັນເງິນຢູ່ຈຳນວນ 1,450 ບາດເດີພີ່ນ້ອງເດີເນາະ. ເປັນເງິນສົມທົບທຶນຍົກເສົາ ແລ້ວກະຈຳນວນ 400 ບາດນີ້ກະໄວ້ຊື້ກະຖັງມາເຂົ້າຫ້ອງນ້ຳເນາະ. ໂດຍ. ກະນີ້ແຫຼະພີ່ນ້ອງເອີຍເນາະ. ຕໍ່ ກະມີແຕ່ເຈົ້າຝາກຂອບບຸນຂອບຄຸນເພິ່ນເນາະ ທາງແມ່ໃຫຍ່ໃຈດີຈາກຝັ່ງໄທເດີ. ໂດຍ. ເພິ່ນບໍ່ປະສົງອອກຊື່ສຽງລຽງນາມເນາະ. ໂດຍ. ກະມີແຕ່ເຈົ້າຈັບເງິນ ນົບມື ຂອບມົກຂອບໃຈເນາະ. ມາ. ຂອບບຸນຂອບຄຸນແມ່ໃຫຍ່ໃຈດີຢູ່ຝັ່ງໄທ ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນ ລ່ຳໆລວຍໆເດີ ສາທຸ. ສາທຸເນາະພີ່ນ້ອງເນາະ. ທາງບ່າວນິວກໍຂໍຂອບມົກຂອບໃຈທັງແມ່ໃຫຍ່ໃຈດີຈາກຝັ່ງໄທ ແລ້ວກໍພ້ອມດ້ວຍຄອບຄົວ ທັງແມ່ເນາະ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ. ຢ່າເຈັບຢ່າຈົນ ລ່ຳໆລວຍໆເນາະ ສຸກກາຍສະບາຍໃຈເດີແມ່ເດີເນາະ ທີ່ໄວ້ວາງໃຈໃຫ້ລູກໃຫ້ຫຼານ ໃຫ້ບ່າວນິວເນາະ ພີ່ນ້ອງເນາະ ມາເປັນສະພານບຸນໃຫ້ໃນຄັ້ງນີ້ເນາະ. ບ່າວນິວກໍຍິນດີນຳຫຼາຍໆເດີພີ່ນ້ອງເດີເນາະ ແລ້ວກໍແມ່ເນາະ ຂໍໃຫ້ລ່ຳໆລວຍໆເດີແມ່ເດີເນາະ ພ້ອມດ້ວຍຄອບຄົວ ຢ່າເຈັບຢ່າຈົນ. ໂດຍ ສາທຸ. ກັບມາບາດນີ້ ຖອນຄືນນະຈ໊ະ ນະຈ໊ະ. ມາ ຖ່າຍຮູບນຳນ້າບ່າວນຳອ້າຍແດ່. ນີ້ແຫຼະ ມາ ຈັບສອງມື ແນມກ້ອງ. ໂອເຄ ພີ່ນ້ອງເອີຍ ດຽວຊິເກັບໄວ້ເດີ. ໂດຍ ເກັບໄວ້ຍົກເສົາເຮືອນ. ໂດຍ ມາແລ້ວພີ່ນ້ອງເອີຍເນາະ ຂ່າວດີມາປານຈິຫຼວດພີ່ນ້ອງເອີຍ. ຫາແຕ່ເວົ້າໃນຄລິບກີ້ນີ້ເນາະ ໂດຍ ວ່າຫວັງຊິໄດ້ຂ່າວດີ ກໍມາອີ່ຫຼີເນາະ ນ້ອຍເນາະ. ໂດຍ ເອີຍ ເຈົ້າເຮັດບຸນກັບຫຍັງ ກິນເຂົ້າກັບຫຍັງເຮີ້ຍ? ກິນເຂົ້າຕຳແຈ່ວ. ຄືມາບຸນຫຼາຍແທ້ເນາະ ພີ່ນ້ອງເນາະ. ນີ້ແຫຼະເນາະ ກະສ່ວນໜຶ່ງກະບຸນ ສ່ວນໜຶ່ງກະຄວາມດຸໝັ່ນຂະຫຍັນພຽນ ແລ້ວກະຄຳເວົ້າຄຳຈາເນາະ ແລ້ວກະກິລິຍາທ່າທາງເນາະ ມາລະຍາດ ນີ້ແຫຼະ ມາຕົ້ນໆມັນກະເນາະ ໂດຍ ທີ່ເຮັດໃຫ້ຜູ້ໃຫຍ່ເພິ່ນຮັກເຮົາ ແພງເຮົາຫັ້ນແຫຼະ. ໂດຍ ກະນີ້ແຫຼະເດີພີ່ນ້ອງເດີເນາະ ມີມາແລ້ວພີ່ນ້ອງເອີຍ. ໃຊ້ລົດໄຖທາງພໍ່ຊ່າງບໍ່ຂີ່ໄປ? ໂດຍ ແມ່ນແຫຼະ. ໂດຍ ຂີ່ໄປເອົາເຄື່ອງເມືອເນາະ. ໂດຍ ໂອເຄເດີພີ່ນ້ອງເດີ ເງິນຈຳນວນນີ້ດຽວບັດນີ້ຊິໄປແລກເປັນເງິນກີບເນາະ ມາເກັບໄວ້ລວບລວມກັນໃນຖົງບ່າວນິວນີ້ແຫຼະເນາະພີ່ນ້ອງເນາະ. ໂດຍ ໂອເຄພີ່ນ້ອງເອີຍ ເກັບໄວ້ກ່ອນບາດນີ້. ຄິດພໍ້ຢູ່ບໍ່ວ່າຊິມີເງິນໃນບັ້ງເຂົ້າຫຼາມ? ບໍ່. ຄິດບໍ່ວ່າອ້າຍຊິເອົາເຂົ້າໄປໄດ້ ໄດ້ຈັ່ງໃດ? ບໍ່ເລີຍ ອ້າຍຊິໄປຄິດ ເພື່ອອ້າຍຊິເອົາເຂົ້າໄດ້ບໍ່ແມ່ນງ່າຍເດ້. ເຄາະອອກບໍ່? ໂອ້ ເຄາະອອກຈົນວ່າ ພີ່ນ້ອງເອີຍ ນີ້ແຫຼະເງິນນ້ອງນ້ອຍເຮົາ ໃນຈຸ້ມດຽວກັນນີ້ແຫຼະເນາະ ພີ່ນ້ອງເນາະ. ວ່າຊິເອົາເງິນເຂົ້າໄປມອບໃຫ້ພໍ່ເຖົ້າເພິ່ນກະຍັງບໍ່ໄດ້ເຂົ້າໄປ ເຂົ້າໄປແລ້ວກະບໍ່ພໍ້ເພິ່ນ ພີ່ນ້ອງເອີຍ. ດຽວຊິຫຼົບອອກໄປອີກບາດໜຶ່ງ ຊິພໍ້ເພິ່ນບໍ່ເນາະ ເພື່ອເພິ່ນມາແຕ່ໄຮ່ແຕ່ນາ. ຊື້ເຄື່ອງເພິ່ນມື້ເວັນນີ້ກະໝົດເງິນສົດ ໃຊ່ວະ ເງິນທອນ ລວມເງິນ 569,000 ນີ້ເດ້ພີ່ນ້ອງເອີຍ. ຊື້ຂອງຢູ່ຂອງກິນໃນຫຼັງລົດບ່າວນິວຫັ້ນແຫຼະ ຂອງພໍ່ເຖົ້າກັບຫຼານນັ້ນແຫຼະ ໝົດ 569,000 ສ່ວນເງິນທີ່ເຫຼືອນະພີ່ນ້ອງເນາະ 400,000 ປາຍໆນີ້ແຫຼະພີ່ນ້ອງເອີຍ. ກະນີ້ແຫຼະ ດຽວເອົາບິນໄວ້ ດຽວຈັ່ງຊິໄປແຈ້ງ FC ອີກເທື່ອໜຶ່ງເນາະພີ່ນ້ອງເນາະ ບັດເອົາເຄື່ອງໄປມອບໃຫ້ພໍ່ເຖົ້າເພິ່ນເນາະພີ່ນ້ອງເນາະ. ຄືວ່າເພິ່ນຊິເຂົ້າມານອນເຮືອນບໍ່ ຫຼືແນວໃດ ຕ້ອງໄປເບິ່ງອີກທີໜຶ່ງພີ່ນ້ອງເອີຍ ເພາະວ່າຢ້ານຂອງກິນລາວໝົດ ແລ້ວກະພາເອົາເຂົ້າໄປໃຫ້ລາວນະພີ່ນ້ອງເອີຍ. ປ້ານ້ອຍ ໝາກຫຸ່ງສຸກແລ້ວໄປຍັງຫາ? ຍັງ. ຍັງບໍ່? ໂດຍ ຢາກເດ້. ຍັງບໍ່ໄດ້ສຸກຈັກເທື່ອໃດ ວ່າແຕ່ມັນຫາກໍມາ. ບໍ່? ມັນກໍມາປີນີ້. ຂໍນີ້ກວ່າຈັກໝາກຈັກໃດ ໝາກໃຫຍ່ໆໂລດ. ໄດ້. ຈັກໜ່ອຍເດີ ໄປແມ່ນໃຫ້ແດ່ເດີ. ໂດຍ. ມີທາງ FC ເພິ່ນບອກໃຫ້ລ້າງກ່ອນຫ້ອງນ້ຳນະ ຈັ່ງໃຊ້. ໂດຍ. ຕັກນ້ຳຕັກຫຍັງໄປລ້າງເດີ. ໂດຍ. ຕັກແລ້ວນ້ຳ. ຕັກແລ້ວຮຽບຮ້ອຍແລ້ວ. ໂດຍ. ລ້າງແລ້ວຫ້ອງນ້ຳ? ຍັງ. ຍັງ. ໂອເຄ ດຽວຈັກໜ່ອຍໄປລ້າງເດີ. ໂດຍ. ໄປລ້າງນຳອ້າຍແຫຼະ. ມີແລ້ວແນວຖູ? ບໍ່ມີ. ພອຍລົດ? ບໍ່ມີ. ບໍ່ມີ. ໂອ້ຍ ເອົາຫຍັງຖູສະບາດນີ້? ບໍ່ມີ ບໍ່ມີຫຍັງ ບໍ່ມີຫຍັງເລີຍ. ເອົາ ມື້ອື່ນຈັ່ງຊື້ມາໃຫ້ພ້ອມກະຖັງມັນເດີ ພ້ອມນ້ຳຢາພ້ອມ ດຽວຊິຊື້ມາໃຫ້. ໂດຍ. ກ່ອນຊິເຂົ້າຕ້ອງລ້າງ ລ້າງຄາບປູນອອກ ດຽວມັນກັດກົ້ນ. ໂດຍ. ພີ່ນ້ອງເອີຍ ກະສ່ຳນີ້ແລ້ວເນາະພີ່ນ້ອງເນາະ. ໄດ້ຂ່າວດີເຂົ້າມາອີກຂ່າວໜຶ່ງເນາະພີ່ນ້ອງເນາະ. ເລື່ອງເຮືອນເລື່ອງຊານຫຼັງໃໝ່ພີ່ນ້ອງເອີຍ. ຕ້ອງຫວັງວ່າຊິມີຂ່າວດີມາອີກເດີພີ່ນ້ອງເດີເນາະ. ຕໍ່ເນາະ ທາງອ້າຍໆກໍເມືອເບິດແລ້ວບາດນີ້ເນາະ. ໂດຍ. ເລື່ອງຊາຍກັບຫີນເດີ ມີແຕ່ມີກະສອບແລ້ວກະຫາຍໄວ້ເດີ. ໂດຍ. ມີຢູ່ບໍ່ກະສອບນະ? ຫາເກັບເອົາມາຫາຍເດີ. ໂດຍ ດຽວຕອນແລງໂຮມໆພຸ້ນແຫຼະ. ໂຮມໆ ແລ້ວຫາຍໄວ້ ມື້ອື່ນມາແລ້ວກະ ຄະແນນວ່າມີເວລາກະແກ່ໄປໄວ້ພຸ້ນເລີຍ. ໂດຍ. ເພື່ອເຮົາໄດ້ໃຊ້ເດ້. ອ້າຍວ່າໜ້າຈະກໍ່ຜາຊາວນະໄດ້ ເກືອບໄດ້ໄດ້ຊາຍນະ. ໂດຍ. ເກືອບໝົດເລີຍແຫຼະ. ມີແຕ່ຫາຍໃສ່ກະສອບໄວ້ ແລ້ວກະ ບໍ່ຊັ້ນກໍອ້າຍມາແລ້ວກໍແກ່ໃສ່ລົດອ້າຍໄປກໍໄດ້. ໂດຍ. ຖ້າແນມບໍ່ມີເວລາກໍແກ່ໃສ່ລົດໄຖໄປເນາະ ມີລົດໄຖຢູ່ກໍສະດວກສະບາຍ. ບໍ່ຊັ້ນກໍບ່າວຍາວຂັບລົດໄຖເປັນ ບ່າວໄລຂັບເປັນ. ໂດຍ. ບ່າວຕູນກໍອາດຈະເປັນ ໃຫ້ລາວແກ່ໄປໃຫ້ ລາວຊິໄປຢູ່ດອກເນາະ. ໂດຍ. ຮ່າຍໆໆ ໃສ່ໄປພຸ້ນບາດນີ້ພີ່ນ້ອງເອີຍ. ເລີ່ມແລ້ວພີ່ນ້ອງເອີຍເນາະ ເລີ່ມເຄື່ອນຍ້າຍແລ້ວ. ດຽວກະ ບໍ່ຊັ້ນກະວ່າຈັ່ງໃດ ໃຊ່ ບ່າວນິວນີ້ຢາກໄປຂັງຜ້າໃຫ້ພໍ່ນ້ອງນ້ອຍພຸ້ນແຫຼະເນາະ ພີ່ນ້ອງເນາະ. ມີຄອມເມັນໜຶ່ງວ່າ ເມັ້ນມາວ່າ ບໍ່ເຜົາກໍໄດ້ວ່າຊັ້ນ ບໍ່ເສຍດອກວ່າຊັ້ນເນາະ ພີ່ນ້ອງເອີຍ. ເວົ້າບໍ່ໄດ້ພີ່ນ້ອງເອີຍເນາະ. ນ້ອງນ້ອຍນັ່ງຕໍ່ໜ້າບ່າວນິວກໍບໍ່ໄດ້ຮູ້ເດີວ່ານ້ອງນ້ອຍຊິຄິດກັບບ່າວນິວຈັ່ງໃດນີ້ ພີ່ນ້ອງເອີຍເນາະ. ເວົ້າເລື່ອງໂຈນພີ່ນ້ອງເອີຍເນາະ ເວົ້າເລື່ອງຄົນບໍ່ດີ. ໂດຍ. ແມ່ນຊິນັ່ງໃກ້ໆນີ້ກໍແມ່ນຢູ່ ຍິ້ມຫົວຢູ່ນີ້. ບາງເທື່ອຄວາມຄິດນ້ອງເພິ່ນຢາກຂ້າບ່າວນິວກໍມີໄດ໋ພີ່ນ້ອງເອີຍເນາະ. ໂດຍ. ເວົ້າໄວ້ໃຈກັນບໍ່ໄດ້ເດ້ນ້ອງນ້ອຍເນາະ. ແມ່ນ. ຄົນເຮົາຮູ້ໜ້າບໍ່ຮູ້ໃຈ. ແມ່ນ. ກະແມ່ນຢູ່ວ່າພໍ່ແມ່ FC ເພິ່ນມີຄອມເມັນດຽວດອກພີ່ນ້ອງເນາະ ເພິ່ນວ່າບໍ່ເຜົາກໍໄດ້ວ່າຊັ້ນເນາະ ບໍ່ເສຍດອກວ່າ. ໂດຍ. ບໍ່ຈຳເປັນຕ້ອງເຜົາວ່າຊັ້ນເນາະ. ກະເວົ້າບໍ່ໄດ້ພີ່ນ້ອງເອີຍເນາະ ບາງເທື່ອມື້ເຮົາບໍ່ເຜົາ ມື້ດີມື້ນັ້ນມາ ຫຼືວ່າເຂົາຫາມໄປໝົດ ເຮັດຈັ່ງໃດເນາະພີ່ນ້ອງເນາະ. ເອົາເງິນຄຳໄດ້ຊື້ເນາະພີ່ນ້ອງເນາະ. ກະ ໂດຍ ຜູ້ໃຫຍ່ເພິ່ນມອບໝາຍມາ ກະບໍ່ຢາກໃຫ້ມັນເສຍແຫຼະພີ່ນ້ອງເອີຍເນາະ. ໂດຍ. ເພື່ອຜູ້ໃຫຍ່ເພິ່ນຊິຫາເງິນມາໄດ້ຊື້ໃຫ້ກໍບໍ່ແມ່ນງ່າຍຫັ້ນນະ. ທາງທີ່ດີເຜົາດີກວ່າ ກໍບໍ່ໜັກໜາຫຍັງພໍປານໃດພີ່ນ້ອງເອີຍ. ໂດຍ. ກະທາງພໍ່ເພິ່ນກໍຢາກໄປເອງເນາະ. ກະເຜົາກໍດີແຫຼະ ດີແຫຼະເຜົາເນາະ ດີກວ່າບໍ່ເຜົາໄດ໋ພີ່ນ້ອງເອີຍ. ຈັ່ງຊັ້ນແຫຼະນ້ອງເນາະ. ຮູ້ໜ້າບໍ່ຮູ້ໃຈຄືວ່າແຫຼະພີ່ນ້ອງເອີຍ. ໂດຍ. ຄືບ່າວນິວນີ້ນັ່ງໃກ້ ນັ່ງກັບນ້ອງນ້ອຍນີ້ ຄິດຢາກຂ້ານ້ອງນ້ອຍກໍມີນີ້. ນ້ອງນ້ອຍໄດ້ຊິຮູ້ວ່າບ່າວນິວຄິດຢາກຂ້າລາວ. ໂດຍ. ກໍນັ້ນແຫຼະນະພີ່ນ້ອງເນາະ ຮູ້ໜ້າບໍ່ຮູ້ໃຈພີ່ນ້ອງເອີຍ. ຂຶ້ນຢູ່ທີ່ການກະທຳ ແລ້ວກໍນັ້ນນີ້ແຫຼະ ໂອ້ ຫຼາຍຢ່າງພີ່ນ້ອງເອີຍ. ກໍນັ້ນແຫຼະ ເຜົາດີກວ່າ ດີກວ່າບໍ່ເຜົາພີ່ນ້ອງເອີຍ. ໂດຍ. ກິນເຂົ້າກັບຫຍັງມື້ນີ້? ກິນກັບອີ່ຫຍັງ? ຊີ້ນເບິດແລ້ວ ຊີ້ນ ເບິດແລ້ວ ກ້ຽງເລີຍ. ອ້າ ກິນຊ້າງກໍບໍ່ເຊື່ອກໍບໍ່ອີ່ມອີ່ຫຼີ. ໝົດອີ່ຫຼີບໍ່ນີ້? ໝົດອີ່ຫຼີລະ. ວ້າວ ຂຽງຮ້ອນໆ ນີ້ໄກ່ ຕອນໜຶ່ງກໍບໍ່ຍັງ ບໍ່ຍັງ. ຢາກເດ້ບາດນີ້ ໝົດແລ້ວ. ຕອນແລກທີ່ບ່າວນິວບໍ່ກິນນະ ຄິດວ່າໂຕເອງເປັນກະເພາະນະ ເປັນກົດໄຫຼຍ້ອນ ກໍເລີຍບໍ່ກິນນະ ອົດມ້ຽນອອກໄປ. ມາຮອດແລ້ວຄິດຢາກບາດນີ້ ຢາກແລ້ວບາດນີ້. ບ່າວພັດໄຊຊື້ຊີ້ນມາພີ່ນ້ອງເອີຍເນາະ. ໂດຍ. ພາກັນກິນຢ່າງແຊບມົວມັນແຫຼະເນາະ. ໂດຍ. ເຂົ້າກໍມາເປັນຕິບຜູ້ໄປຈັກຫັ້ນ. ໂອ້ ກ້ຽງ. ພໍ່ກັບແມ່ໄປໃສຄືບໍ່ເຫັນ? ຈັກໄປທາງໃດມື້ນີ້ ບໍ່ເຫັນເລີຍ. ແມ່ເຮົາອອກມາແລ້ວກະ ມານຸ່ງເສື້ອແຂນຍາວແລ້ວໄປພຸ້ນ ພໍ່ເຮົາກໍໄປພຸ້ນ. ບໍ່ ເຂົ້າບ້ານໄປຈັກ ຈັກມີວຽກຫຍັງ. ລົງມືຫາຕິດເຊື້ອໂລກ ອ້າຍມານັ່ງໃກ້ເຮົາມາຢ້ານຕິດ. ອ້າວ ຊ່າງເປັນແທ້ ເວົ້າແທ້ ອ້າຍກໍເປັນຄືກັນ. ເປັນຄືຊິບໍ່ສ່ຳເຮົາດອກ. ເປັນບາຍສົກກະປົກຫຼາຍຕິ ມັນເປັນຕຸ່ມມັນຄັນ ເຊື້ອໂລກອັນນີ້ນະ. ເຫັນບໍ່ ເຊື້ອໂລກເອດສ໌. ເອີຍ ເວົ້າໄປ ເວົ້າຫຍອກເດີນ້ອງເດີ. ນ້ອງເພິ່ນເປັນຕຸ່ມ ເປັນແພ້ ພູມແພ້ຜິວໜັງແຫຼະ ມັນຖືກເປື້ອນຫຼາຍ. ໂດຍ. ຄົນບໍ່ເຄີຍເຮັດວຽກເຂົາວ່າ ມາເຮັດວຽກແລ້ວມືມັນລອກ. ແມ່ນບໍ່? ວ້າ ແຕ່ກີ້ບໍ່ໄດ້ເຮັດວຽກແຕ່ກີ້ນະ. ວ້າ ເຮົາລະເຮັດຢູ່ຕະຫຼອດ. ຄົນເຮັດຕະຫຼອດບໍ່ເປັນຫຍັງຄືແມ່ເຈົ້ານະ. ເອົ້າ ເຮົາແບບຍົກປູນເດ້ ແຕ່ກ່ອນເຮົາບໍ່ເຄີຍຍົກປູນ. ນັ້ນແຫຼະ ຄົນບໍ່ເຄີຍຍົກປູນນະ ມັນຈະໄປເປັນແບບນີ້ນະ. ວ່າແບບນີ້ ຄົນເຄີຍມັນຊິບໍ່ລອກ ຄົນເຄີຍນະ. ແມ່ນບໍ່? ມືມັນໜາ ມັນຊິບໍ່ລອກ. ບາດນີ້ເຮົາມືເຮົາບາງແລ້ວ ເຮົາໄປຍົກປູນມັນລອກບາດ. ໂດຍ. ຊັ້ນແຫຼະ ພີ່ນ້ອງເອີຍ ມາແຈ້ງຂ່າວດີພີ່ນ້ອງເອີຍ ເຊີໄພ ຄລິບນີ້ເຊີໄພດ້ວຍບັ້ງເຂົ້າຫຼາມເງິນ ບັ້ງເຂົ້າຫຼາມຄຳເດີພີ່ນ້ອງເດີ. ໂດຍ. ເຊີໄພນ້ອງນ້ອຍ ບັ້ງເຂົ້າຫຼາມກໍມາແຕ່ລວງແຕ່ໄກເດີພີ່ນ້ອງເອີຍ ເຊໂປນພຸ້ນ. ປະມັນຈົນມັນແຫ້ງແຫຼະ. ເຂົ້າຫຼາມເມືອງເຊໂປນ ບັ້ງເຂົ້າຫຼາມເງິນ ບັ້ງເຂົ້າຫຼາມຄຳເດີພີ່ນ້ອງເດີເນາະ. ເອົາ ໂອເຄແຫຼະພີ່ນ້ອງເອີຍເນາະ ເບິ່ງຄລິບນີ້ກໍຄືຊິຍືດຊິຍາວແຫຼະ. ສຳລັບທາງບ່າວນິວກັບນ້ອງນ້ອຍກໍຊິຂໍໂຕລ່ຳລາແລ້ວເດີພີ່ນ້ອງເດີເນາະ. ກໍບໍ່ມີຄຳເວົ້າຫຍັງຫຼາຍ ນອກຈາກຄຳວ່າ ໂດຍ ຂອບອົກຂອບໃຈທີ່ FC ທຸກທ່ານໄວ້ວາງໃຈບ່າວນິວເດີພີ່ນ້ອງເດີເນາະ. ກໍຂໍຂອບອົກຂອບໃຈຜູ້ຫຼັກຜູ້ໃຫຍ່ໃຈດີ ແລະກໍ FC ທຸກທ່ານທີ່ກົດໄລກົດແຊມາ ຄອມເມັນແນະນຳຊີ້ແນະມາເນາະ ພີ່ນ້ອງເນາະ. ກໍຂໍຂອບອົກຂອບໃຈຫຼາຍໆເດີເນາະ. ຂໍໃຫ້ທຸກທ່ານສຸກກາຍສະບາຍໃຈເດີພີ່ນ້ອງເດີເນາະ, ສຸກກາຍສະບາຍດີພີ່ນ້ອງເອີຍ. ຄຳນີ້ກໍເວົ້າໄດ້ຫຼາຍຢ່າງເນາະພີ່ນ້ອງເນາະ. ໂດຍ ສະບາຍດີ ບາຍບາຍ.